ທ່ານຜູ້ຊົມ, ໄວໆນີ້ຈະມີການຊື້ປີ້ລົດໄຟຜ່ານແອັບພລິເຄຊັນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງ Talk to Share ເນາະ. ມື້ນີ້ເຮົາຈະມານຳສະເໜີກ່ຽວກັບເລື່ອງຂອງລົດໄຟລາວຈີນ. ຖ້າເວົ້າເຖິງລົດໄຟລາວຈີນນີ້, ລົດໄຟລາວຈີນກໍໄດ້ເປີດນຳໃຊ້ຕັ້ງແຕ່ວັນທີ 2 ທັນວາ ປີ 2021 ຈົນມາຮອດປັດຈຸບັນ ກໍເປັນເວລາ 1 ປີກັບ 3 ເດືອນກວ່າໆ. ກໍໄດ້ມີພໍ່ແມ່ປະຊາຊົນ ຫຼືວ່າຊາວຕ່າງຊາດໄດ້ໄປນຳໃຊ້ຢ່າງຫຼວງຫຼາຍ. ນັບຕັ້ງແຕ່ມື້ເປີດໂຕຈົນຮອດປັດຈຸບັນ 1 ປີກວ່າໆນີ້, ຜູ້ໂດຍສານບໍ່ເຄີຍຫຼຸດລົງເລີຍ. ແຕ່ກໍຍັງມີບາງສິ່ງບາງຢ່າງທີ່ເຮັດໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ນຳໃຊ້ລົດໄຟລາວຈີນໄດ້ຕິຊົມໃນດ້ານຕ່າງໆນານາ, ບໍ່ວ່າຈະເປັນເລື່ອງສະຖານທີ່ຈອດລົດ, ເກັບຄ່າຝາກລົດແພງ, ບໍ່ມີຫ້ອງນ້ຳສາທາລະນະໃຫ້ໃຊ້ຢູ່ນອກອາຄານ, ແລະກໍມີການຢືນຕໍ່ຄິວຈອງປີ້ລົດໄຟ ຫຼືວ່າຊື້ປີ້ລົດໄຟຢ່າງບໍ່ເປັນລະບົບລະບຽບ ແລະກໍເກີດໃຫ້ມີການຊື້ຂາຍພາຍໃນກັນຂຶ້ນ. ແລະມື້ນີ້ເຮົາກໍຈະມາອັບເດດກ່ຽວກັບເລື່ອງຂອງການຈອງປີ້ລົດໄຟນີ້ໃຫ້ກັບພໍ່ແມ່ປະຊາຊົນຜູ້ທີ່ວ່ານຳໃຊ້ລົດໄຟເປັນໃນການເດີນທາງເປັນຫຼັກ ມາຮັບຮູ້ນຳກັນວ່າ ໃນເມື່ອບໍ່ດົນມານີ້ ທາງບໍລິສັດລົດໄຟລາວຈີນປະກາດຈະເປີດໃຫ້ບໍລິການຊື້ປີ້ຜ່ານແອັບພລິເຄຊັນຢ່າງເປັນທາງການໃນການເດີນທາງພາຍໃນປະເທດ ເລີ່ມແຕ່ວັນທີ 15 ມີນາ 2023 ເປັນຕົ້ນໄປ, ໂດຍການເຄື່ອນໄຫວດັ່ງກ່າວມີຂຶ້ນຕາມການປະກາດຂອງບໍລິສັດທາງລົດໄຟລາວຈີນ ທີ່ງານສະເຫຼີມສະຫຼອງຄົບຮອບ 1 ປີຂອງບໍລິສັດທາງລົດໄຟລາວຈີນ ເມື່ອຕົ້ນເດືອນທັນວາທີ່ຜ່ານມາ, ໂດຍແອັບພລິເຄຊັນດັ່ງກ່າວສາມາດໂຫຼດໄດ້ທັງລະບົບ Android ແລະ iOS ເຊິ່ງກ່ອນໜ້ານີ້ໄດ້ມີການເປີດຕົວໄປແລ້ວ, ແຕ່ສາມາດໃຊ້ໄດ້ພຽງກວດຫາຂໍ້ມູນສະຖານີລົດໄຟເທົ່ານັ້ນ, ຍັງບໍ່ສາມາດຈອງປີ້ລົດໄຟໄດ້. LCR Ticket App ແມ່ນລະບົບຂາຍປີ້ລົດໄຟແບບອອນລາຍ ທີ່ທາງລົດໄຟລາວຈີນໄດ້ຄົ້ນຄິດເພື່ອພັດທະນາຂຶ້ນມາ ເພື່ອອຳນວຍຄວາມສະດວກໃນການເດີນທາງຂອງຜູ້ໂດຍສານ ໃຫ້ສາມາດກວດສອບຂໍ້ມູນໄດ້, ຊື້ປີ້, ຈອງປີ້ ແລະ ປ່ຽນຂໍ້ມູນການຈອງ ແລະ ຍັງສາມາດຄືນເງິນໄດ້ຫຼັງຈາກທີ່ວ່າເຮົາຊື້ປີ້ລົດໄຟ. ພາຍຫຼັງການຊື້ປີ້ລົດໄຟຜ່ານແອັບພລິເຄຊັນເທິງມືຖືແລ້ວ, ແມ່ນສາມາດນຳເອົາ QR Code ໄປຮັບຢູ່ສະຖານີລົດໄຟໄດ້ເລີຍ ແລະ ສາມາດຈອງປີ້ລົດໄຟໄດ້ລ່ວງໜ້າ 7 ມື້. ແລະ ນີ້ກໍອາດເປັນຂ່າວດີບໍ່ນ້ອຍກໍຫຼາຍສຳລັບຜູ້ທີ່ວ່ານຳໃຊ້ລົດໄຟລາວຈີນໃນການເດີນທາງເປັນຫຼັກ. ແລະ ວິດີໂອຕໍ່ໄປນີ້ກໍຄືການແນະນຳວິທີໃຊ້ແອັບພລິເຄຊັນເທິງມືຖື. LCR Ticket ເປັນລະບົບແອັບປີ້ຜູ້ໂດຍສານອອນລາຍຜ່ານໂທລະສັບຂອງບໍລິສັດລົດໄຟລາວຈີນຈຳກັດ. ແມ່ນລະບົບຂາຍປີ້ອອນລາຍທີ່ບໍລິສັດລົດໄຟລາວຈີນສຶກສາຄົ້ນຄວ້າອອກມາ ເພື່ອຍົກລະດັບການບໍລິການລູກຄ້າໃຫ້ສູງຂຶ້ນ ແລະ ເພື່ອອຳນວຍຄວາມສະດວກໃນການເດີນທາງຂອງປະຊາຊົນ. ລະບົບດັ່ງກ່າວສາມາດຂາຍປີ້ລົດໄຟ, ປ່ຽນແປງຂໍ້ມູນໜ້າປີ້, ຖອນຄືນປີ້ ແລະ ທຸລະກຳອື່ນໆ, ຊຶ່ງສາມາດດຳເນີນການຄົ້ນຫາເມນູໄດ້ແບບງ່າຍໆ, ການຊຳລະເງິນຊື້ປີ້ ແລະ ການດຳເນີນທຸລະກຳທີ່ສະດວກແບບຄົບຊຸດ. LCR Ticket ໂດຍຫຼັກໆປະກອບມີສາມລາຍການໃຫ້ເລືອກ ເຊັ່ນ ໜ້າທຳອິດ, ຈອງປີ້ ແລະ ສ່ວນຕົວ. ການສາທິດຂັ້ນຕອນການຊື້ປີ້ລົດໄຟໂດຍຜ່ານ LCR Ticket. ມາດໄປຮັບປີ້ໄດ້ທີ່ສະຖານີ. LCR Ticket ແທດເໝາະກັບຄວາມຕ້ອງການ ເພື່ອນຳມາພັດທະນາດ້ານການຕະຫຼາດ, ຕອບສະໜອງຕໍ່ສຽງຮຽກຮ້ອງຂອງປະຊາຊົນລາວ, ເປີດມິຕິໃໝ່ດ້ານການບໍລິການຜູ້ໂດຍສານຂອງທາງລົດໄຟລາວ-ຈີນ. ວິດີໂອທີ່ຜ່ານມາກໍຄືການນຳສະເໜີຂໍ້ມູນແອັບ ແລະ ການນຳໃຊ້ກ່ຽວກັບແອັບພລິເຄຊັນໂຕນີ້. ສຳລັບວິດີໂອທີ່ໄດ້ເວົ້າຜ່ານມາ ກໍຫວັງວ່າຈະເປັນປະໂຫຍດບໍ່ໜ້ອຍກໍຫຼາຍໃຫ້ກັບຜູ້ທີ່ວ່າຊົມໃຊ້ລົດໄຟ ແລະ ຜູ້ທີ່ກຳລັງຈະໄປໃຊ້ລົດໄຟລາວ-ຈີນ ໃນການເດີນທາງໃຫ້ສະດວກສະບາຍຂຶ້ນ. ທ່ານທີ່ວ່າກຳລັງເບິ່ງລາຍການຢູ່, ຫາກທ່ານຄິດວ່າຄລິບຂອງເຮົານີ້ມີປະໂຫຍດ ຫຼືວ່າມີສາລະ, ຢາກຈະຊັບພອດ, ຢາກຈະໃຫ້ກຳລັງໃຈ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງເປັນຊ່ອງທາງດຽວທີ່ວ່າເຮັດໃຫ້ເຮົາມີກຳລັງໃຈເຮັດຄອນເທັນດີໆອອກມາເລື້ອຍໆ. ຫຼືທ່ານໃດຢາກຈະຮູ້ຈັກກັບຂ້າພະເຈົ້າຫຼາຍຂຶ້ນ ຫຼືວ່າໂອ້ລົມກັນເປັນການສ່ວນໂຕ, ແນະນຳວິທີການເຮັດຄອນເທັນ, ກໍສາມາດຕິດຕໍ່ມາທາງ LINE ແລະ Facebook ທີ່ວ່າຂຶ້ນໜ້າຈໍຢູ່ນະຕອນນີ້. ຢ່າລືມໃຫ້ກຳລັງໃຈທີມງານເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ.